ໃນຕອນບ່າຍວັນທີ 27 ພະຈິກ 2025 ພະນັກງານລັດຖະກອນທີ່ຂຶ້ນກັບພະແນກເຕັກໂນໂລຊີ ແລະ ການສື່ສານ ແຂວງບໍລິຄຳໄຊ ໄດ້ຫວນຄືນມູນເຊື້ອສອງວັນປະຫວັດສາດຂອງຊາດ ຄື ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ 2 ທັນວາ 1975 ຫາ 2 ທັນວາ 2025 ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ 13 ທັນວາ 1920 ຫາ 13 ທັນວາ 2025 ໂດຍໃຫ້ກຽດເຜີຍແຜ່ເອກະສານຂອງທ່ານ ລັງສີ ແກ້ວວິເສດ ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານ ແຂວງບໍລິຄຳໄຊ, ມີບັນດາພະນັກງານລັດຖະກອນທີ່ຂຶ້ນກັບພະແນກເຕັກໂນໂລຊີ ແລະ ການສື່ສານແຂວງເຂົ້າຮ່ວມຮັບຟັງ. ໂອກາດນີ້ ທ່ານໄດ້ຍົກໃຫ້ເຫັນເຖິງປະຫວັດ ແລະ ມູນເຊື້ອຄວາມເປັນມາຂອງວັນສຳຄັນທາງປະຫວັດສາດ ກ່ຽວກັບຂະບວນການຕໍ່ສູ້ເພື່ອປົດປ່ອຍຊາດ ຕ້ານກັບຈັກກະພັດລ່າເມືອງຂຶ້ນແບບເກົ່າ ແລະ ຈັກກະພັດຜູ້ຮຸກຮານແບບໃໝ່, ເຊິ່ງປະຊາຊົນລາວບັນດາເຜົ່າຖືກກົດຂີ່ຂູດຮີດຢ່າງໂຫດຮ້າຍປ່າເຖື່ອນ, ບໍ່ມີສິດເສລີພາບ, ລະບົບການບໍລິຫານແມ່ນຖືກຄວບຄຸມບັນຊາດ້ວຍຂ້າລາຊະການຈັກກະພັດ ແລະ ຜູ້ທີ່ມີອຳນາດຢູ່ແຕ່ລະທ້ອງຖິ່ນ. ແຕ່ກອງທັບ ແລະ ປະຊາຊົນລາວເດັດຂາດ ບໍ່ຍອມຈຳນົນ, ໄດ້ຕໍ່ສູ້ຢ່າງພິລາດຫານ. ຜ່ານຂະບວນການຕໍ່ສູ້ອັນຍືດເຍື້ອຍາວນານ, ໄດ້ມີຫຼາຍເຫດການສຳຄັນ, ມີທັງເຫດການປະລາໄຊ ແລະ ມີທັງເຫດການໄຊຊະນະຫຼາຍໆບັ້ນຮົບ ທີ່ໄດ້ຖືກຈາລຶກໄວ້ໃນໜ້າປະຫວັດສາດຂອງຊາດລາວ ເປັນຕົ້ນແມ່ນ ການຜ່າວົງປິດລ້ອມຂອງກອງພັນທີ 2 ຢູ່ທົ່ງໄຫຫີນຊຽງຂວາງ, ຜູ້ນຳແນວລາວຮັກຊາດໂຕນອອກຈາກຄຸກໂພນເຄັງ, ການຍຶດອຳນາດ, ການປົກຄອງດ້ວຍສາມບາດຄ້ອນຍຸດທະສາດ ແບບບົວບໍ່ຊ້ຳ, ນ້ຳບໍ່ຂຸ້ນ, ແຕ່ຈັບປາໄດ້ໝົດ ແລະ ເຫດການອື່ນໆ, ຈົນໃນທີ່ສຸດກໍກ້າວໄປເຖິງໄຊຊະນະຢ່າງສົມບູນ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ ປີ 1975. ໂອກາດນີ້ ທ່ານຍັງໄດ້ຍົກໃຫ້ເຫັນຜົນງານການເຄື່ອນໄຫວຂອງປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ເຊິ່ງທ່ານເປັນຜູ້ນຳທີ່ເດັດຂາດ ແລະ ມີຫົວຄິດປະດິດສ້າງ, ກ້າຄິດ, ກ້າເຮັດ, ກ້າຮັບຜິດຊອບ, ມີແບບແຜນວິທີນຳພາ, ວິທີເຮັດວຽກທີ່ດີ, ມີຄຸນສົມບັດສິນທຳປະຕິວັດໜັກແໜ້ນ ແລະ ເປັນແບບຢ່າງນຳພາເຕົ້າໂຮມຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ. ພ້ອມກັນນີ້, ບັນດາບໍລິສັດທີ່ຂຶ້ນກັບພະແນກເຕັກໂນໂລຊີ ແລະ ການສື່ສານແຂວງ ຍັງໄດ້ອະນາໄມສາຍໂທລະສັບຂອງຕົນຕາມສາຍທາງຕ່າງໆ ໃນເທດສະບານເມືອງປາກຊັນ. ທັງນີ້ກໍເພື່ອເປັນການສ້າງຂະບວນການໄວ້ຄຳນັບຮັບຕ້ອນສອງວັນປະຫວັດສາດຂອງລາວທີ່ຈະມາເຖິງນີ້.